ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ. ມື້ນີ້ບ່າວຕູນກໍຢູ່ເຮືອນພີ່ນ້ອງ ຢູ່ບ້ານພີ່ນ້ອງເອີຍ ເນາະ ກໍຍັງບໍ່ທັນໄດ້ໄປໃສ ກໍລໍຖ້າທາງທີມງານວ່າມື້ນີ້ຈະໄປໃສແດ່ພີ່ນ້ອງເອີຍ. ກໍລໍຖ້າຢູ່ເຮືອນນັ້ນແຫຼະ ປົກກະຕິເພິ່ນກໍ ທາງທີມງານກໍມາແຕ່ພຸ້ນ ກໍມາຮັບບ່າວຕູນຢູ່ນີ້. ລົດບ່າວຕູນກໍຍັງຢູ່ເຮືອນບ່າວອານົງ ເພາະວ່າມັນໜາວ ເມື່ອວານນີ້ຊິເຂົ້າໄປມັນກໍປ່ຽວແດ່. ເອົ້າ ພີ່ນ້ອງເອີຍ ແລ້ວໃນລະຫວ່າງລໍຖ້າທີມງານກໍສວນເລ່ນໆ ພີ່ນ້ອງເອີຍ ສວນກາເຟກໍຢູ່ໜ້າເຮືອນໜ້າບ້ານນີ້ແຫຼະ. ນີ້ ກາເຟນີ້ກໍດົນແລ້ວພີ່ນ້ອງ ໄດ້ 8-9 ປີແລ້ວ ກາເຟແມ່ ແມ່ເພິ່ນປູກ. ດິນຕອນນີ້ກໍເປັນດິນທີ່ເອີ້ນວ່າດິນຈັດສັນ ດິນແບ່ງ ດິນແບ່ງສະໄໝແຕ່ກີ້ ບໍ່ມີໃຜເອົາດິນຕອນນີ້ພີ່ນ້ອງເອີຍ ແຕ່ກີ້ບໍ່ມີໃຜເອົາ ເພາະວ່າມັນມີປ່າຊ້າຢູ່ນີ້ພີ່ນ້ອງເອີຍ ມີປ່າຊ້າເບິດບ້ານ ບໍ່ມີໃຜເອົາເລີຍ. ແລ້ວນະ ພໍດີພໍ່ຂອງບ່າວຕູນວ່າ ໂອເຄຊັ້ນ ຄັນບໍ່ມີໃຜເອົາແລ້ວຊິເອົາເອງ ວ່າຊັ້ນ ກໍເລີຍ ບ່າວຕູນກໍເລີຍໄດ້ດິນຕອນນີ້. ຄວາມກວ້າງຄວາມຍາວກໍ ມັນກໍຢູ່ ມັນກໍຫຼາຍເຕີບຢູ່ ແຕ່ວ່າດ້ວຍຄວາມວ່າ ອ້າຍນ້ອງຂອງບ່າວຕູນກໍມີຫຼາຍຄົນແດ່ ແບ່ງກັນກໍຄົນລະເລັກຄົນລະນ້ອຍ ກໍບໍ່ໄດ້ຫຼາຍພີ່ນ້ອງເອີຍ. ເຊິ່ງບ່າວຕູນກໍມີຄວາມຄິດຢູ່ວ່າ ຖ້າມີງົບກໍຢາກເປີດຮ້ານພີ່ນ້ອງເອີຍ ຢາກເປີດຮ້ານ ເພາະວ່າດິນກໍຢູ່ແຄມທາງແດ່ ຢູ່ບ້ານແລ້ວກໍແຄມທາງແດ່ ຄົນກໍອາດຈະຢາກ ເອີ້ນວ່າມີຈຸດສຸມ ຈຸດສຸມແດ່ກໍຄືຢູ່ບ່ອນນັ້ນພີ່ນ້ອງເອີຍ. ດຽວຈັກໜ່ອຍຊິພາໄປເບິ່ງ ກ່ອນຊິເຂົ້າໄປເບິ່ງກໍເບິ່ງກາເຟກ່ອນ ນີ້. ສຸກແຮງແລ້ວນີ້ ບໍ່ມີໃຜເກັບ ແມ່ເກັບຜູ້ດຽວພີ່ນ້ອງເອີຍ. ແມ່ກໍເມື່ອຍດ່າແລ້ວ ດ່າບ່າວຕູນ ເປັນຫຍັງຄືບໍ່ເກັບກາເຟ. ໂອ້ຍເນາະ ມັນໜ້ອຍດຽວພີ່ນ້ອງ ບໍ່ໄດ້ຫຼາຍ. ຄັນເບິ່ງແບບພາບລວມຈັ່ງຊີ້ມັນກໍຫຼາຍຢູ່ ແຕ່ວ່າດ້ວຍຄວາມວ່າເຮົາແບ່ງກັນ ຖ້າແບບແບ່ງກັນປູກຫັ້ນນະ ແບ່ງກັນປູກກາເຟ ແບບວ່າຍັງບໍ່ທັນໄດ້ແບ່ງດິນພີ່ນ້ອງ ດິນເຮົາບໍ່ສາມາດແບ່ງໄດ້ ເພາະວ່າເຮົາກໍລົມກັນແລ້ວ ອ້າຍນ້ອງເຮົາ ວ່າດິນຢູ່ນີ້ເປັນດິນເກີດວ່າດິນຢູ່ບ້ານຫັ້ນນະ ເຮົາບໍ່ສາມາດແບ່ງແບບວ່າເປັນ ເອີ້ນວ່າແບ່ງຂາດເລີຍວ່າເຈົ້າສ່ຳນີ້ຂ້ອຍສ່ຳນັ້ນ ຍັງບໍ່ທັນໄດ້ແບ່ງ ມີແຕ່ວ່າແບ່ງກັນປູກຊື່ໆ ປູກເອົາແບບວ່າຕົວຢ່າງກາເຟມາປູກເອົາ ເຈົ້າປູກເບື້ອງນັ້ນ ຂ້ອຍປູກເບື້ອງນີ້ ແຕ່ວ່າດິນຕອນນີ້ ຖ້າຜູ້ໃດມີເງື່ອນໄຂ ອ້າຍນ້ອງເຮົາຜູ້ໃດມີເງື່ອນໄຂ ມີເງື່ອນໄຂກໍຄື ຕົວຢ່າງວ່າເຮັດເຮືອນເຮັດຊານ ມີແຜນ ສົມມຸດເນາະ ສົມມຸດຢູ່ບ່ອນນີ້ເປັນຂອງບ່າວຕູນ ແຕ່ວ່າບ່າວຕູນຍັງ ອັນນີ້ເປັນສົມມຸດວ່າກາເຟຂອງບ່າວຕູນເນາະ ແຕ່ວ່າບ່າວຕູນຍັງບໍ່ທັນມີເງິນມີຄຳ ຢາກຈະເຮັດເຮືອນເຮັດຊານ ຫຼືຢາກຈະເຮັດຫຍັງ ແຕ່ວ່າມີອ້າຍຫຼືນ້ອງມີເງື່ອນໄຂແລ້ວ ຢາກຈະປູກເຮືອນປູກຊານ ກໍສາມາດມາປູກຢູ່ນີ້ໄດ້. ສຳລັບອ້າຍນ້ອງເຮົາບໍ່ໄດ້ວ່າແບ່ງແຍກວ່າ ດິນເຈົ້າຢູ່ເບື້ອງນັ້ນ ເຈົ້າໄປປູກຢູ່ເບື້ອງ ເຈົ້າໄປເຮັດເຮືອນຢູ່ເບື້ອງນັ້ນເດີ ທາງຫຼັງ ອັນນີ້ທາງໜ້າເປັນຂອງຂ້ອຍ ຈະບໍ່ແມ່ນແບບນັ້ນ ເພາະວ່າເປັນດິນລວມ ດິນມູນຂອງພໍ່ແມ່. ເຊິ່ງບ່າວຕູນຢາກໄດ້ນີ້ແມ່ນຢູ່ນີ້ພີ່ນ້ອງເອີຍ ນີ້ ຢູ່ປະມານນີ້ ຢູ່ໃກ້ໆເສົານີ້ໜ້ອຍໜຶ່ງ ປະມານສ່ຳນີ້ ມາພີ້ ເພາະວ່ານີ້ກໍເສັ້ນທາງແດ່ນີ້ ທາງຊາວບ້ານມາພີ້ ອັນນີ້ກໍທາງພີ່ນ້ອງເອີຍ ທາງມາພີ້ ຈຸດສຸມກໍຢູ່ນີ້ພີ່ນ້ອງເອີຍ. ແຕ່ວ່າເບິ່ງນີ້ນີ້ບໍ່ງາມພີ່ນ້ອງເອີຍ ນີ້ ບ່າວຕູນປູກເອງເລີຍ ແຕ່ນີ້ມັນຢູ່ແຄ່ເບິ່ງນີ້ ໄປພຸ້ນ ບ່າວຕູນປູກເອງ ດົນແລ້ວກາເຟນີ້ພີ່ນ້ອງ ບ່າວຕູນບໍ່ໄດ້ຮັກສາ ບໍ່ມີເວລາ. ຊ່ວງທີ່ບ່າວຕູນປູກນີ້ ສະໄໝຮຽນ ຍັງຮຽນ ມ.ປາຍພຸ້ນແຫຼະພີ່ນ້ອງ ຍັງຮຽນ ມ.6 ມ.6 ມ.7 ນີ້ແຫຼະພີ່ນ້ອງ. ເຮົາຊິລອງເຂົ້າໄປເບິ່ງຢູ່ໃນ ວ່າແມ່ເພິ່ນໄດ້ເກັບຮອດໃສແລ້ວ. ນີ້ ມັນແກ່ເບິດແລ້ວກາເຟນີ້ ນີ້ ປູກກັບມືເລີຍ ນີ້ ປູກເອງ ຄືຈັ່ງຊີ້ນະພີ່ນ້ອງເອີຍ. ນັບແຕ່ກົກໃຫຍ່ນີ້ ມັນແຕ່ນີ້ໄປພຸ້ນ ບ່າວຕູນປູກ ຂອງນີ້ແມ່ນຂອງອ້າຍຂອງບ່າວຕູນ ແລະຢູ່ເທິງຂອງນ້ອງຊາຍ ຢູ່ນີ້ ນີ້ໆໆ ຢູ່ແຖວກົກໄມ້ສູງໆນີ້ ມັນປ່າຊ້າພີ່ນ້ອງເອີຍ ປ່າຊ້າ ດິນມັນຈະບໍ່ໄດ້ເບິດຫັ້ນນະ ເພາະວ່າມີປ່າຊ້າຢູ່ຫັ້ນ ກໍເລີຍບໍ່ໄດ້ເບິດ ເຮັດເບິດບໍ່ໄດ້ ແຕ່ວ່າສຸກແຮງເລີຍເນາະ ນີ້ ນີ້ກໍຈັ່ງຊີ້ລະ ນີ້ສຸກແລ້ວພີ່ນ້ອງເອີຍ. ແຕ່ກີ້ຍັງບໍ່ທັນໄດ້ແກ່ ມັນກໍງາມຢູ່ ອັນນີ້ແຕ່ມັນແກ່ແລ້ວ ປະມານນີ້ແຫຼະພີ່ນ້ອງເນາະ. ນີ້ ຖ້າບໍ່ຕູນມີງົບມີເງິນ ແຕ່ບໍ່ມີເງິນ ໄດ້ແຕ່ຄິດຫັ້ນແຫຼະພີ່ນ້ອງເອີຍ. ແຜນ ຖ້າມີງົບ ຖ້າມີເງິນກໍຢາກນີ້ແຫຼະ ເປີດຮ້ານກໍຢູ່ນີ້ ປະມານນີ້ ເອົາສ່ຳ ຮ້ານສ່ຳ 5 ຄູນ 6 ຫຼືວ່າ 5 ຄູນ 7 ກໍພໍໄດ້ຂາຍເຄື່ອງຍ່ອຍພີ່ນ້ອງເອີຍ ຂາຍຜັກຂາຍຫຍ້າ ຂາຍຂອງກິນ. ພຸ້ນ ແມ່ຂອງບ່າວຕູນໄປເກັບກາເຟ ມື້ລະກະພາສອງກະພາຊີ້ ເພິ່ນເກັບໄດ້ບໍ່ຫຼາຍ ເພິ່ນເກັບຜູ້ດຽວພີ່ນ້ອງເອີຍ. ດຽວຊິນຳໄປເບິ່ງກ່ອນ ເພິ່ນເກັບຢູ່ໃສ. ບ່າວຕູນກໍຍັງແຕ່ແມ່ພີ່ນ້ອງເນາະ ກະພໍ່ບ່າວຕູນເສຍຫວ່າງປີ 2017 ພີ່ນ້ອງເອີຍ. ນີ້ກາເຟ ມີກົກກິນໝາກກໍມີ. ບໍ່ໄດ້ແຫຼະປີນີ້ພີ່ນ້ອງເອີຍ ມັນກະຂີ້ຮ້າຍກວ່າປີກ່ອນ. ປີກ່ອນຍັງວ່າດີກວ່ານີ້ ນີ້ບໍ່ໄດ້ແລ້ວນີ້ ກາເຟແກ່ແຮງແລ້ວ ມີແຕ່ຂີ້ຫີນ ບໍ່ຢາກງາມປານໃດ. ນີ້ ຖ້າມັນໄດ້ບໍ່ມີຫີນກໍງາມຢູ່ ຄືເຂດນີ້ມັນກໍຢາກງາມ ແຕ່ມັນສູງແລ້ວນີ້ ມັນເຖົ້າແລ້ວກາເຟນີ້. ພຸ້ນ ແມ່ເກັບຢູ່ທາງພຸ້ນ. ເດ້ ເດ້ ໄປພີ່ນ້ອງເນາະ ໄປລໍຖ້າທາງທີມງານຢູ່ໜ້າເຮືອນ ຫຼືວ່າຢູ່ໜ້າທາງ ຢ້ານຈັກໜ່ອຍທີມງານມາແລ້ວບໍ່ເຫັນບ່າວຕູນ ແລ້ວຊິໄປກ່ອນເລີຍ. ອັນນີ້ແມ່ນເຮືອນຂອງບ່າວຕູນພີ່ນ້ອງເນາະ ເຮືອນ ເປັນເຮືອນມູນ ເຮືອນມັງ ເຮືອນພໍ່ເຮືອນແມ່ຫັ້ນລະ. ແຕ່ວ່າຍັງບໍ່ທັນໄດ້ແຍກ ຍັງບໍ່ທັນໄດ້ ເອີ້ນວ່າອ້າຍນ້ອງເຮົາຍັງບໍ່ທັນໄດ້ອອກຈາກ ເອີ້ນວ່າບໍ່ໄດ້ແຍກເຮືອນ. ມັນຂຶ້ນກັບເງື່ອນໄຂນັ້ນແຫຼະພີ່ນ້ອງ ບໍ່ມີເງື່ອນໄຂຊິແຍກ ຊິແຍກ ເອີ້ນວ່າແຍກອອກຈາກເຮືອນຫຼັງນີ້. ເຮືອນອັນນີ້ເປັນເຮືອນທຳອິດ ເຮືອນແລກໆ ມັນແບບນັ້ນພີ່ນ້ອງເນາະ ເຮືອນແບບນີ້ ເປັນເຮືອນຈັດສັນ ເຮືອນໂຄງການ ໂຄງການໄຟຟ້າ. ແຕ່ກີ້ນີ້ບ່າວຕູນຢູ່ດອຍພຸ້ນລະ ຢູ່ພູດອຍ ພໍດີຍ້າຍມາຢູ່ນີ້ ໄດ້ເຮືອນແບບນີ້ ຈັດສັນໃຫ້ເປັນເຮືອນແບບຫຼັງດຽວເລີຍ. ແລ້ວຖ້າຄອບຄົວໃດ ເອີ້ນວ່າຄອບຄົວໃດແບບຄົນຫຼາຍແດ່ ແລ້ວກໍມີເງື່ອນໄຂຢາກຈະຕໍ່ເຕີມ ສາມາດຕໍ່ເຕີມໄດ້ ຄືຈັ່ງຊີ້ ຄືຂອງບ່າວຕູນນີ້ ກໍຕໍ່ເຕີມຕອນພໍ່ບ່າວຕູນຍັງຢູ່ນັ້ນແຫຼະ ເພິ່ນຕໍ່ເຕີມຕົວນີ້ ຕໍ່ເຕີມເຮືອນ. ທີ່ຈິງນີ້ປະຕູຄືປ່ອງຢ້ຽມນີ້ນະ ເຮົາກໍຢາກໄດ້ປ່ອງຢ້ຽມໃໝ່ໆເດ້ ແຕ່ວ່າພໍ່ເພິ່ນວ່າ ໂອ້ຍ ຢາກໄດ້ມາແລ້ວ. ໂອ້ ເບິ່ງ ຊິລອງແບບບໍ່ປາກເລີຍ ແບບເຂົາວ່າຈັ່ງໃດ ທີມງານຊິວ່າຈັ່ງໃດ? ສະບາຍດີ. ຣີວິວກາເຟ. ກໍບໍ່ເຫັນເນາະ. ສະບາຍດີ. ເຮັດແຕ່ເຮືອນພຸ້ນ. ສະບາຍດີ. ສະບາຍດີເນາະ ສະບາຍດີ. ດຽວເຮືອນ ຣີວິວເບິ່ງສວນກາເຟ ເພື່ອຮອງຮັບເມຍ. ເວົ້າແທ້ໄດ໋. ຄຸຍກັນຫຼືບໍ່? ຮະ? ຄືນນີ້ຄຸຍກັນຫຼືບໍ່? ກໍຄຸຍເທົ່ານັ້ນແຫຼະ ກໍບໍ່ໄດ້ຍືດຍາວ. ກໍນ້ອງເພິ່ນເມື່ອຍ ໃຫ້ນ້ອງເພິ່ນພັກຜ່ອນ. ເວົ້າດີໄດ໋ ອ້າຍຊິເມືອໄດ້ນີ້. ຊິເມືອ? ບໍ່ກີ່ມື້ນີ້. ກ່ອນຊິເມືອ. ກຳນັ້ນແຫຼະ ຊິໄປຂໍໄປຫຍັງກໍຂໍໃຫ້ມັນແລ້ວທົ່ວແລ້ວຊິເມືອ. ເຮັດຈັ່ງໃດ ນ້ອງເພິ່ນວ່າຍັງບໍ່ພ້ອມເດ້. ຢາກຂໍເວລາວ່າຊັ້ນ. ເວລາເບິ່ງອີກກ່ອນ. ໂດຍ ຂອງຫວຽດ ມັນດູດກັນນັ້ນ ດູດກັນ. ເຮັດອັນນີ້ກໍດູດເລີຍເດ້. ດູດກັນເລີຍ. ລືມ ລືມເປີດ. ສະບາຍດີເດີບ່າວໂກເດີ. ເປັນຈັ່ງໃດ ເຫັນວ່າບໍ່ສະບາຍ ເຈັບປວດ? ເຊົາແລ້ວເດ້. ເຊົາແລ້ວ. ເຊົາແລ້ວ. ຍິນດີນຳ. ຊິໄປທາງໃດມື້ນີ້? ໄປສວນຕິ. ໄປທາງໜ້າ. ໄປທາງໜ້າ. ສວນໃຜ ສວນໃຜ? ຫື? ສວນໃຜ? ສວນໃຜກໍໄດ້ແຫຼະ ນຳໝູ່ນັ້ນແຫຼະ. ໄປບໍ່ສວນໜອງບັງ? ຮະ? ໄປບໍ່ສວນໜອງບັງ? ຢາກໄປບໍ່ແຫຼະ? ກຽມຄລິບຢູ່ນີ້ ໄປເລີຍ. ນີ້. ຂ້ອຍມາບໍ່ທັນເຈົ້າແລ້ວ. ຮະ? ຄືວ່າໄປກ່ອນແລ້ວ. ໄປກ່ອນແລ້ວ ຍັງເນາະ. ຍັງບໍ່ມີລົດເດ້ ລົດຄັນດຽວກໍຢູ່ເຮືອນບ່າວນົງ. ກໍວ່າເນາະ ອ້າຍບໍ່ຖືກເລກກໍຊິຊື້ໃຫ້ຊະ. ລົດນີ້ ໂອ້ ສຸກຫຼາຍແລ້ວບັດນີ້ເນາະ ເຮີ້ຍເນາະ. ສຸກຫຼາຍແລ້ວບັດນີ້. ໂອ້ ຄັນມາເກັບຢູ່ນີ້ກໍໄດ້ຄືກັນ ແຕ່ມັນສູງ. ກໍມີສຸກຢູ່. ສ່ວນແມ່. ເອີຍ ແນວນີ້. ໂອ້ ໂກ ພຸ້ນ ຮອດພູແມ່ນເບິດ ປຸ້. ໜ້ອຍດຽວ. ມັນມີປ່າຊ້າຢູ່ຫັ້ນເດ້ ບໍ່ໄດ້ປູກບໍ່ໄດ້ຫຍັງ. ປູກວຽດປ່າຊ້າ. ປູກໃສ່ເລີຍກໍບໍ່ໄດ້ບໍ່ ປ່າຊ້າ? ບໍ່ແລ້ວ. ຄະລຳບໍ່? ຄະລຳ. ມັນກໍ ພີ່ມັນກໍເວົ້າ ມັນກໍທ້ວງເລີຍ ເຈົ້າມາຫຍັງແດນຂ້ອຍນີ້ ໂອ້ຍ. ບໍ່ ເຮົາຂໍເພິ່ນ ຂໍປູກ ຂໍທຳມາຫາກິນ ປູກກາເຟ. ເຮົາບໍ່ເຮັດຫຍັງດອກ ປູກແລ້ວມາເກັບເອົາໝາກມັນນະພໍ. ເສຍຫຍ້າອີກ. ມັນຊິໄວບໍ່ ເສຍຫຍ້າປຸບໆ ກໍເຫັນກະດູກກະໂຫຼກ ກະດູກແຂນ ກະດູກຂາຢູ່ຫັ້ນ. ໂອເຄ ໄປ. ໄປໃສ? ເອົ້າ ກໍຊິໄປໃສລະ? ຫາເຈົ້າ. ຢາກໄປໃສແຫຼະ ໃຈຢາກໄປໃສ? ໄປຫານ້ອງບອງ. ກໍໃຫ້ມັນຊັດເຈນໄດ້ແມ່ ໄປຫັ້ນ. ໄປຫານ້ອງບອງກໍໄປ. ໄປ. ໄປພີ່ນ້ອງ ໄປ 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 ໄປ. ໂອ້ ປະທານໂກ ໂກຊົນນະບົດ ສປປ ຈີນ. ໂດຍ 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 ໂດຍ. ໂອເຄ ພີ່ນ້ອງເນາະ ບໍ່ເຫັນບ່າວໂກຫຼາຍມື້ ເອົາເລີຍ. ໂອ້ ເປັນຫຍັງຫັ້ນ? ເປັນຈັ່ງໃດບໍ່ມາ? ເປັນຈັ່ງໃດຈິດໃຈ? ເປັນຈັ່ງໃດຈິດໃຈນະ? ເມື່ອຍແຮງບໍ່? ບໍ່ສະບາຍນີ້ແຫຼະ. ໃສ່ຈິດໃຈຈະ ແມ່ນບໍ່? ຍ້ອນໄປໄລ່ງົວບໍ່? ອໍ ກິນຄືສົ້ມເນາະ. ໂອ້ຍ ບໍ່ ໃຫ້ຕູນຊິມດູ ຕູນເຄີຍກິນບໍ່? ນ້ອງຕູນເຄີຍກິນບໍ່? ໃສ່ ແມ່ນຫຍັງນີ້? ຊິມເບິ່ງ ກາແຟບໍ່? ຊິມເບິ່ງ ຊິມເບິ່ງ ຊິມ. ໄປ. ກິນໄດ້ເຈົ້າ ແຕ່ວ່າກິນຄືສົ້ມ. ໂອ້ຍ ຂົມ. ຂົມບໍ່? ຂົມ. ອາເມລິກາໂນ່. ອາເມລິກາໂນ່ບໍ່ນີ້? ພີ່ນ້ອງເອີຍ. ບ່າວຕູນເອີ້ນອາເມລິກາ ອາເມລິກາເດ້. ເປັນຫຍັງເອີຍ? ຊາຂຽວຫັ້ນເດ້. ໄດ້ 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 ຊື້ມາໃຫ້ຢູ່. ຂອບໃຈຫຼາຍໆເດີ ອ້າຍເດີ.ໂຕນີ້ ໂຕຢູ່ເທິງ ອັນນີ້ຂອງໂກ ນີ້ຂອງຕູນ. ມີອັນດຽວເດ້ນີ້ເດີ. ຈື່ນີ້ແຫຼະ. ອັນດຽວ ຊິບໍ່ກິນນະ. ບໍ່ກິນ. ເອົາໄປໃຫ້ ໃຫ້ນ້ອງບັງ. ເອົາໄປໃຫ້ນ້ອງບັງ ເພິ່ນເມື່ອຍເດ້. ກາເຟ ເພິ່ນຊື້ກາເຟນີ້ ໃຫ້ສຸດທີ່ຮັກ. ຄິດວ່າໄປກ່ອນແລ້ວຍັງເນາະ. ຍັງ. ຕ້ອງເອົາໃຈ ເຫັນບໍ່ ເປັນຜູ້ຊາຍ ໃຈໄດ້ໂລດ ແຕ່ເຮົາຕ້ອງເອົາໃຈເຂົາ ແຕ່ວ່າໃຫ້ເຂົາເຊື່ອໝັ້ນເດ້. ຄັນບໍ່ນີ້ບໍ່ໄດ້ ພີ່ນ້ອງເອີຍເນາະ. FC ເພິ່ນກໍເວົ້າຢູ່ ນີ້ໃຫ້ເບົາຕູນນີ້ ປັບແລ້ວກໍເອົາໃຈໄປບອກຮັກຄູ່ມື້. ບອກຮັກຄູ່ມື້ເລີຍ. ໂອ້ ແນວມັນແຫຼະຕູນເອີຍ. ຜູ້ຊາຍແມ່ນບໍ່ເດ້ ບອກຮັກຄູ່ມື້ ເຈົ້າເຊື່ອແມ່ນບໍ່? ແລ້ວກໍບໍ່ຕ້ອງຕົວະອີກເດ້. ແມ່ນ ບໍ່ແຕ່ຈິງໃຈ ບໍ່ໃຫ້ຫຍອກ. ສຳຄັນ ສຳຄັນຄືບໍ່ໃຫ້ຫຍອກ. ຈິງຈັງ ຈິງຈັງໄວ້. ແລ້ວຈະບໍ່ຈິງຈັງນີ້ ເພາະວ່າເຈົ້າເຄີຍຫຍອກເດ້ ເຮົາໄປຖ່າຍຄລິບ ເຮົາກໍຫຍອກນຳແດ່. ບັດນີ້ມັນເລີຍລຶ້ງ ນ້ອງເພິ່ນກໍບໍ່ຢາກໝັ້ນໃຈ. ບັດນີ້ບໍ່ຫຍອກແລ້ວ ບັດນີ້ເວົ້າຫຍັງກໍ ແມ່ນໆ ຈິງຈັງເລີຍ. ແບບບໍ່ຕ້ອງຫົວ ບໍ່ຕ້ອງເຮັດຫຍັງເກີດ ບໍ່ໃຫ້ເວົ້າກັບໄປກັບມານະ. ບັດນີ້ນ້ອງເພິ່ນບໍ່ເຊື່ອ. ເວົ້າແບບນັ້ນໂລດ. FC ເພິ່ນກໍອອກ ເບິ່ງອອກເດ້ ປົກກະຕິເພິ່ນເດ້ ແຕ່ເຮົາກໍຍັງເບິ່ງອອກ ແຕ່ອ້າຍກໍຊິບໍ່ຫົວ ອ້າຍທຳມະດາ. ອົດໄດ້ບໍ່? ໂອ້ຍ ບ່າວໜຸ່ມອົດຫົວໄດ້ນີ້. ບໍ່ເຊື່ອດອກ ເຊື່ອດອກວ່າບໍ່ຫົວ ບໍ່ເຊື່ອ. ໄປ ເພິ່ນສຸກຫົວເຂົ້າປ່າ. ສຸກຫົວໄປ ສຸກຫົວເຂົ້າປ່າ. ຄືມັນເພິ່ນແຮງອະ ສຸກຫົວ FC ຍັງເອົາຫົວຕຸ່ມໃສ່ຫົວຕິ. ແມ່ນບໍ່? ວ່າກໍເບິ່ງນຳຄືນ. ເພິ່ນບອກເພິ່ນ ນ້ອງບອງແຮງວ່າ ເອົາ ເວລາບໍ່ພຽງເວົ້າເດ້ ເຮົາກໍຟັງນຳ ຟັງນຳ ມັນຊິອອກ ມັນຊິອອກ ມັນຊິອອກເດ້ ມັນຊິອອກ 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 ມັນຍັງຊິອອກອະ. ເຮົາຊິຍອມຮັບເດ້. ເວົ້າມັນສຸດເດ້. ອໍ ອອກຫຼາຍ ຄຳຕອບ ຄຳຕອບ. ແມ່ນ ຄຳຕອບນັ້ນແຫຼະ ສະເລີຍ. ຊິແຫຼະ ມື້ນີ້ ໂອ້ຍ ຝົນຊິມາຈັກໜ້ອຍ. ທາງນີ້ກໍຊິໄປໄດ້ແລ້ວບາດນີ້. ແນ່ໃຈ? ຈັ່ງ ບໍ່ໄດ້ດອກ. ຖາມບໍ່ວ່າມີທາງຕັນບໍ່ຢູ່ພຸ້ນ? ບໍ່ໄດ້ດອກ. ຍ່າງເອົາກໍໄດ້ເນາະ. ໄປໄດ້ ມັນຈຶ່ງໄດ້ບັນຍາກາດ. ອັນທາງນີ້ໄປໄກເຕີບແລ້ວບໍ່? ຮະ? ເຂົາໃຫ້ເຂົາ ຖາມພຸ້ນເຂົາ. ຍັງ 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 ຍັງແປງຢູ່ທາງໜ້າ. ອໍ ເພິ່ນວ່າຫັ້ນ ຖາມພຸ້ນນັ້ນ. ບໍ່ ຍັງເຂົາຈະເກດນະ. ອັນນັ້ນໄປໄກເຕີບບໍ່ ທາງນີ້? 500 ເມັດ 500 ເມັດຮອດແລ້ວມັ້ງພຸ້ນເນາະ. ຮອດແລ້ວ ຮອດແລ້ວ 500 ເມັດ ເພາະວ່າເຮົາຊິໄປສວນໃກ້ໆນີ້ນະ ໄດ້ຢູ່ເນາະ. ແຕ່ບໍ່ເປັນຫຍັງບໍ່? ໄປໄດ້ບໍ່? ຈອດໄດ້ບໍ່? ໄປສວນກາເຟນະ. ໂອເຄ ໂອເຄ ຂອບໃຈ. ຂອບໃຈຫຼາຍໆເດີ. ເຮັດດິນ. ໂອ້ ຄັກນະຊັ້ນ. ຈັກຄົນໃດຊື້ເຫຼັກຢູ່ນີ້ ມັກມາຄອມເມັນໃນຕິກຕັອກ. ມີບໍ່? ມີ ຢູ່ກຸ່ມນີ້ແຫຼະ. ລຽບທາງບໍ່? ແມ່ນ ມັກມາຄອມເມັນໃນຕິກຕັອກ. ບໍ່ແມ່ນຂັບລົດເກດນີ້ບໍ່? ໃຫຍ່ເບິດລະ. ໂອ້ໂຫ ຈັກໜ້ອຍໄດ້ໄປທົ່ງຫວາຍບໍ່? ແມ່ນໆ. ພໍດີມີລົງຕິກຕັອກກັນເດັກນ້ອຍສອງຄົນນັ້ນ ເອົາຄລິບນຳໄອ້ຕຽງ. ນ້ອງຝົນນະບໍ່? ໂດຍ ແມ່ນແຫຼະ ເດັກນ້ອຍ. ນີ້ແຫຼະ ມີ. ໂອ້ ມີບໍ່? ແມ່ນ. ໂອ້ ທາງຕິກຕັອກບໍ່? ທາງຕິກຕັອກ. ໂອ້ ທາງແບບນີ້ເນາະ. ໃຊ່ ນີ້ບໍ່? ຢູ່ຊື່ໃດ ບໍ່ຈື່ໃດ. ຈື່ຢູ່. ແຕ່ບັນຫາມັນ ເຮົາຊິຈອດ ເຮົາຊິຈອດໄດ້ບໍ່ບາດ? ຊື່ນີ້ແຫຼະ ມັນຫັ້ນ ກົກໄມ້ພຸງ ໄມ້ໄຜ່. ເຮົາຊິຈອດໄດ້ຢູ່ບໍ່? ບັນຫາເຮົາຊິຈອດລົດ ເນາະ ມາຈອດລົດເຮືອນບໍ່ຝົນກໍດີ. ນີ້ສວນບໍ່ຝົນ. ນີ້ບໍ່? ກວ້າງເລີຍ ສວນເຮົານີ້. ໃນວ່າມີນີ້. ບໍ່? ແຕ່ມັນພຸ້ນເວີຍ ລຸ່ມພຸ້ນເດ້. ນີ້ເຮົາຍ່າງມານີ້ ແຕ່ວ່າມັນ ຍ່າງໄກເຕີບເດ້. ມັນມີທາງເຂົ້າຢູ່. ພີ້ນະ ລົດໂລ້ອີກ. ເຮົາຊິຈອດລົດບໍ່ໄດ້ຕິບັດນີ້. ຍັງຈອດບໍ່ໄດ້. ເຂົາເຮັດທາງ. ມັນມີທາງເຂົ້າຊິສວນເຮົານີ້ເດ້ບັງ ນີ້. ນີ້ ທາງເຂົ້າ ນີ້ ທາງເຂົ້າ ບ້ານເຂົານີ້ນີ້. ມັນຈະລົງໄປໄຄອັນນີ້. ອໍ ມີລົດເຂົ້າຢູ່. ໄດ້ຢູ່ ໄດ້ຢູ່ ເຂົາອອກສາຍຢູ່. ໄປ ໄປ ເຄຍ ເຄຍ. ໄປພີ່ນ້ອງເອີຍ. ໄປ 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 ໄປ. ເອົາ ປະທານໂກ ຈັດການເລີຍ. ໂອ້ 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 ກັບມາແຕ່ປ່ວຍແຂງແຮງເລີຍເນາະ. ອັນນັ້ນມີແຕ່ມ້າງຫົວນະ. ມ້າງເລີຍ ມ້າງເລີຍ ມ້າງເລີຍ. ດຶງໄປພັນເລີຍ ປົດໂກ. ມາເລີຍ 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 ມາເລີຍ. ຫຍັງ? ສະບາຍດີເດີ. ແຫ້ງເນາະ. ໂອ້ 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 ຂາວ. ເປັນຈັ່ງໃດຫົວໜ້າ? ຮະ? ເປັນຈັ່ງໃດ? ໄດ້ບໍ່? ເຈົ້າຊິເມືອງ່າຍຢູ່ບໍ່? ເມືອໄວບໍ່? ງ່າຍບໍ່? ເມືອຈັກໂມງ? ເຫັນລົດໄຖລາວອອກນະ ຖາມລາວໂລດຕູນເອີຍ. ໂມງເພິ່ນໂຈ ຮະ? ປາໂທ້ ດິນສັ່ນ ຕີນດິນສັ່ນເນາະ. ພຸ້ນ ໄປຖາມພຸ້ນ ພຸ້ນ ພຸ້ນ ພຸ້ນ. ໂອ້ໂຫ ແຮງອີ່ຫຼີ. ຢ້ານລົດອັນນີ້ອອກບໍ່ໄດ້ ຈັກໜ້ອຍພີ່ນ້ອງເອີຍ ລົດນີ້ອອກບໍ່ໄດ້ ລົດຖືກຕັນຢູ່ຫັ້ນ. ຕັ້ງກ້ອງເຮົາ. ໂອເຄ ພໍ່ແມ່ພີ່ນ້ອງເນາະ ກະບໍ່ຖືກສວນນ້ອງບອງ ມີແຕ່ວ່າຊິໄປ ເຂົ້າມາເດີ ກ່ອນ. ທາງນີ້ທາງເຂົ້ານີ້ບໍ່ຖືກ ບໍ່ແມ່ນທາງເຂົ້າສວນນ້ອງບອງ. ມັນແຕ່ຊິຍ່າງໄປທາງພຸ້ນເລີຍ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ກະມີແຕ່ວ່າຕິດຕາມທາງຊ່ອງຂອງບ່າວຕຽງເພິ່ນເນາະ. ສຳລັບຄລິບບ່າວຕູນກະຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງເອີຍ. ແມ່ນ ສຳລັບຊ່ອງຂອງບ່າວຕູນກະຊິປິດຄລິບພຽງເທົ່ານີ້ພີ່ນ້ອງ. ມີແຕ່ວ່າຕໍ່ໄປກະຕິດຕາມທາງຊ່ອງຂອງບ່າວຕຽງເພິ່ນວ່າ ເຮົາໄປຫານ້ອງບອງວ່າຖືກຫຼືບໍ່ ໄດ້ຫຼືບໍ່ ຫຼືວ່າແນວໃດ ຫຼືວ່າຈັກໂມງຊິຮອດ. ໂອເຄ ສຳລັບຄລິບນີ້ບ່າວຕູນກະຊິຂໍຈົບຄລິບພຽງເທົ່ານີ້. ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.